ກໍຄືທຸກຄົນຮູ້ບໍ່ວ່າເນາະ ເປັນຫຍັງບ່າວລາເອັກຈຶ່ງຢາກມາທ່ຽວຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວຕອນນີ້ເນາະ? ເພາະວ່າປີນີ້ນະ ເພິ່ນສ້າງເປັນປີສຸດທ້າຍເດີພີ່ນ້ອງເດີເນາະ ແລະກະປີຕໍ່ໄປຈະບໍ່ມີຂົວສະພານໄມ້ໄຜ່ໃຫ້ພໍ່ແມ່ພີ່ນ້ອງທຸກຄົນ FC ໄດ້ຊົມໄດ້ເບິ່ງອີກແລ້ວເນາະ. ເພາະວ່າປີຕໍ່ໄປເພິ່ນຈະໃຊ້ຂົວທີ່ເພິ່ນສ້າງໄມ້ ຂົວປູນຢູ່ທາງລຸ່ມນະ ເພິ່ນຈະໃຊ້ງານຂົວໂຕນັ້ນອີກເນາະ ເວລາຂ້າມໄປໝູ່ບ້ານເນາະ. ແລະກະຂົວໂຕນີ້ເພິ່ນຈະບໍ່ສ້າງແລ້ວເນາະ ເພາະວ່າຂົວທີ່ເພິ່ນສ້າງແຕ່ລະເທື່ອນີ້ເນາະ ປີລະເທື່ອເນາະ ເພິ່ນໄດ້ສ້າງຕະຫຼອດເນາະ. ເວລາຝົນຕົກນ້ຳພັດລົງໄປ ເພິ່ນກະຈະບໍ່ມີເນາະ ແລະກະເພິ່ນກະຕ້ອງໄດ້ສ້າງທຸກໆປີເນາະ. ແຕ່ວ່າປີນີ້ເປັນປີສຸດທ້າຍ ແລະກະປີຕໍ່ໄປຈະບໍ່ມີຂົວອີກແລ້ວພີ່ນ້ອງ. ອັນນີ້ຄືຄຳຮູ້ເນາະ ທີ່ເຮົາໄດ້ຄວາມຮູ້ມາຈາກຊາວບ້ານເນາະ ທີ່ເຮົາໄດ້ພໍ້ເມື່ອກີ້. ນີ້ທຸກຄົນ ສາວຕີກໍໄດ້ມາຮອດແລ້ວເນາະທຸກຄົນ ເປັນຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວເນາະ. ບັນຍາກາດຄືເຢັນເນາະທຸກຄົນ ມີລົມມາເບິ່ງປາແລ້ວທຸກຄົນ ປາໂຄດຫຼາຍ. ຜູ້ໃດບໍ່ມັກເບິ່ງນ້ອງຕີກໍໃຫ້ເບິ່ງທຳມະຊາດເອົາເດີທຸກຄົນ ວ່າທຳມະຊາດງາມປານໃດ. ສະບາຍດີທຸກຄົນ ມາພໍ້ກັບບ່າວລາເອັກຄືເກົ່າທຸກຄົນເນາະ. ຕອນນີ້ຄືບ່າວລາເອັກຈະພາທຸກຄົນເນາະ ມາທ່ຽວເມືອງນອງເນາະທຸກຄົນເນາະ ມາເບິ່ງທຳມະຊາດເນາະ ຂອງເມືອງນອງທຸກຄົນ. ກໍຄືບ່າວລາເອັກຈະພາສາວຕີເນາະ ແລ້ວກະພາ FC ທຸກຄົນມາເບິ່ງອັນສະພານໄມ້ໄຜ່ເນາະ ຢູ່ທີ່ເມືອງນອງພີ່ນ້ອງ. ເພາະວ່າຕັ້ງແຕ່ເຂົາສ້າງມາເນາະ ປີນີ້ບ່າວລາເອັກຍັງບໍ່ໄດ້ເຫັນເລີຍເນາະ ຍັງບໍ່ໄດ້ໄປຈັກເທື່ອເລີຍ. ແລ້ວກະເຂົາເຈົ້າໄດ້ເປີດຂົວໃໝ່ແລ້ວເນາະ ຂົວຂ້າມໄປບ້ານອັນ ປໍບ້ານຫຍັງເນາະທຸກຄົນເນາະ ເຂົາເຈົ້າເຮັດໃໝ່ ແລ້ວກະເຂົາເຈົ້າເປີດເປັນທີ່ລຽບຮ້ອຍແລ້ວເນາະ. ເຂົາຂ້າມມາແລ້ວເນາະ ມີຂົວສະພານໄມ້ໄຜ່ ແລ້ວກະມີຂົວປູນເນາະ ທີ່ເຂົາເຮັດໃໝ່ນະທຸກຄົນ. ດຽວມື້ນີ້ຈະພາທຸກຄົນມາເບິ່ງເນາະທຸກຄົນເນາະ. ລາເອັກຍັງບໍ່ໄດ້ພາທຸກຄົນໄປເບິ່ງຈັກເທື່ອເລີຍເນາະ. ມື້ນີ້ກໍມາກັບສາວຕີເດີທຸກຄົນເດີ. ສະບາຍດີສາວຕີເນາະ. ສະບາຍດີຈ້າທຸກຄົນ ມື້ນີ້ນ້ອງຕີຊິພາທຸກຄົນໄປເບິ່ງຂົວເນາະ. ອໍ ເຈົ້າໄດ້ເຫັນແລ້ວບໍ່ ຂົວສະພານໄມ້ໄຜ່? ຍັງ. ປີນີ້ຍັງບໍ່ໄດ້ເຫັນເນາະ. ຍັງບໍ່ໄດ້ເຫັນ ຍັງບໍ່ໄດ້ໄປເທື່ອ. ເຮົາໄປແມ່ນຕັ້ງແຕ່ປີກາຍນີ້ບໍ່? ປີກາຍ ແລ້ວກະນ້ຳພັດໄປໝົດແລ້ວ ແລ້ວເຂົາເຈົ້າສ້າງມາໃໝ່. ນ້ຳພັດໄປເບິດແລ້ວ ແລ້ວເຂົາເຈົ້າສ້າງມາໃໝ່ເນາະທຸກຄົນເນາະ. ແມ່ນ. ສຳລັບປີນີ້ແມ່ນບ່າວລາເອັກກັບສາວຕີຍັງບໍ່ໄດ້ເຫັນເນາະ. ມື້ນີ້ກໍຈະພາສາວຕີໄປເບິ່ງຂົວສະພານໄມ້ໄຜ່ ແລະກະພາໄປເບິ່ງຂົວທີ່ເຂົາເຈົ້າສ້າງໃໝ່ ຂ້າມໄປບ້ານປໍນ້ຳເນາະທຸກຄົນເນາະ. ເຂົາເປີດເປັນທີ່ລຽບຮ້ອຍແລ້ວເນາະ. ເພິ່ນວ່າຢາກໄປເບິ່ງເນາະ ມື້ນີ້ກໍເລີຍພາສາວຕີໄປນຳເນາະ ແລ້ວກະໄປຫາຖ່າຍຄອນເທັນເພຈເນາະ ແຖວໝູ່ບ້ານຊົນນະບົດແຖວນັ້ນແຫຼະເນາະພີ່ນ້ອງ. ມື້ນີ້ຈະໄປມືດມື້ເລີຍເນາະ. ແມ່ນ. ລາເອັກໜ້າຈະບໍ່ໄດ້ນອນດອກທຸກຄົນ. ລາເອັກກໍຕ້ອງໄດ້ ຍາມມື້ແລງຕ້ອງໄດ້ກັບມາເຊໂປນຄືເກົ່າທຸກຄົນເນາະ. ນີ້ບັນຍາກາດຢູ່ເທິງພູເນາະນີ້ເນາະ. ນີ້ ງາມຫຼາຍທຸກຄົນເນາະ. ໂຕ ພຸ້ນເດີພີ່ນ້ອງ ເມືອງນອງຢູ່ທາງພຸ້ນເດີ. ຍັງອີກປະມານ 20 ກວ່າຫຼັກເນາະ. ຕອນນີ້ຄືລາເອັກສາວຕີເນາະ ເດີນທາງໄດ້ປະມານເຄິ່ງທາງແລ້ວເນາະພີ່ນ້ອງເນາະ. ຕອນນີ້ເນາະ ບໍ່ໄດ້ເປີດຄລິບຕັ້ງແຕ່ເຮືອນເນາະ. ນີ້ຄືເປີດຄລິບກາງທາງເນາະນີ້ທຸກຄົນ. ນີ້ເນາະ ບັນຍາກາດກໍຊິປະມານນີ້ເລີຍທຸກຄົນເນາະ. ໂອເຄທຸກຄົນ ດຽວເຮົາເດີນທາງໄປນຳກັນເນາະມື້ນີ້ເນາະ. ລາເອັກສາວຕີເດີນທາງໄປນຳກັນເດີທຸກຄົນເດີ. ໄປ let's go. ປາດທຸກຄົນ ບັນຍາກາດມື້ນີ້ເນາະ ບົດເນາະ ບໍ່ໄດ້ຮ້ອນເນາະທຸກຄົນເນາະ. ໂອ້ ເໝາະກັບການເລາະຫຼິ້ນເນາະມື້ນີ້. ນີ້ມາກັບສາວຕີເນາະ ສອງຄົນ. ທຸກຄົນເນາະ ຖ້າບ່າວລາເອັກນະໄດ້ພໍ້ຜູ້ສາວເນາະ ກະອາດຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເດີເນາະ. ມື້ນີ້ມາກັບສາວຕີເນາະ ຕ້ອງງົດຖ່າຍຜູ້ສາວເນາະທຸກຄົນເນາະ. ພາສາວຕີມາເບິ່ງຈັກຄັ້ງໜຶ່ງເນາະ ຂົວໃໝ່ເນາະ ຂົວທີ່ເຂົາເຈົ້າເປີດໃໝ່ນະ ເພາະວ່າລາເອັກກໍຍັງບໍ່ໄດ້ເຫັນເນາະ. ອີກປະມານ 20 ກວ່າຫຼັກເນາະທຸກຄົນ ຈັ່ງຊິຮອດເມືອງນອງເນາະ. ມານ 20 ກວ່າຫຼັກ. ອໍ ບັນຍາກາດມື້ນີ້ດີຄັກທຸກຄົນເອີຍ ທຸກຄົນ. ຈາກບ້ານຂອງບ່າວລາເອັກນະທຸກຄົນເນາະ ໄປຮອດເມືອງນອງກໍປະມານຢູ່ 40 ກວ່າຫຼັກເນາະທຸກຄົນເນາະ. ທຸກຄົນ ອັນພະເນາະ ເພິ່ນຍ່າງໄປໃສເນາະພີ່ນ້ອງ ບໍ່ຮູ້ວ່າເພິ່ນໄປວັດໃດ. ສາທຸເດີເນາະ. ທຸກຄົນ ຕອນນີ້ກະມາຮອດເມືອງນອງເປັນທີ່ລຽບຮ້ອຍແລ້ວທຸກຄົນເນາະ. ນີ້ຄືຕົວເມືອງຂອງເມືອງນອງເນາະ. ດຽວເຮົາຈະພາທຸກຄົນນະ ແວ່ໄປເສັ້ນນີ້ເນາະ ເພື່ອເຮົາຈະໄປສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວເນາະທຸກຄົນ. ດຽວຈະພາທຸກຄົນມາເບິ່ງກ່ອນເນາະ. ໂອ້ ບັນຍາກາດຄັກເນາະມື້ນີ້. ທຸກຄົນຮູ້ບໍ່ວ່າເປັນຫຍັງເນາະ ຢູທູບເບີແຕ່ລະຄົນມັກຈະເຂົ້າໄປເຮັດຄລິບແຖວເມືອງນອງເນາະ ເພາະວ່າເມືອງນອງເປັນເມືອງທີ່ມີທຳມະຊາດຫຼາຍທຸກຄົນ ແລະກະວິຖີຊີວິດຂອງຊາວບ້ານຍັງເປັນດັ້ງເດີມເນາະທຸກຄົນເນາະ. ກໍເລີຍວ່າມີຢູທູບເບີເຂົ້າກັນຫຼາຍເນາະ. ຫົນທາງເຂົ້າໄປສະພານໄມ້ໄຜ່ກໍຊິປະມານນີ້ເນາະ. ນີ້ພໍ່ຜູ້ສາວແລ້ວສອງຄົນ. ຈາກອັນເມືອງນອງເນາະ ເຂົ້າໄປສູ່ສະພານໄມ້ໄຜ່ກໍປະມານຢູ່ຫຼັກສອງຫຼັກນີ້ແຫຼະພີ່ນ້ອງເນາະ ປະມານນີ້ແຫຼະເນາະ. ທຸກຄົນ ຕອນນີ້ກະມາຮອດປ້າຍຊີ້ບອກແລ້ວເນາະ. ນີ້ ຖ້າລ້ຽວໄປພຸ້ນກະຊິເປັນແກ້ງລີນເນາະທຸກຄົນເນາະ ແລະ ລ້ຽວທາງນີ້ກໍຈະເປັນຂົວສະພານໄມ້ໄຜ່ເນາະ. ໄປ ດຽວເຮົາຈະລ້ຽວທາງນີ້ກ່ອນທຸກຄົນ ພາສາວຕີລົງໄປເບິ່ງຂົວສະພານໄມ້ໄຜ່ກ່ອນເນາະ. ຢາກເຫັນອີ່ຫຼີບໍ່ ຂົວສະພານໄມ້ໄຜ່? ເຫັນແລ້ວເວີຍ ຍັງບໍ່ເຄີຍເຫັນເນາະ. ທຸກຄົນ ຕອນນີ້ກະຊິຮອດແລ້ວເດີພີ່ນ້ອງ ຊິຮອດແລ້ວ ຮອດແລ້ວ. ໂອ້ ແຄມມີແຕ່ເຂົາເຈົ້າປູກມັນຕົ້ນເນາະ ເບິ່ງທຸກຄົນ. ນີ້ ຮອດແລ້ວ ຂົວຂ້າມສະພານໄມ້ໄຜ່ຍາວທີ່ສຸດໃນປະເທດລາວເນາະທຸກຄົນເນາະ. ເພິ່ນເຮັດພາຍໃນມື້ດຽວແລ້ວ. ແມ່ນ ມື້ດຽວເພິ່ນເຮັດ ເພິ່ນສານມື້ດຽວ. ໂອ້ ທຸກຄົນ ບັນຍາກາດໂຄດໄດ້ເລີຍ ງາມໆໆໆໆ. ໂອ້ ງາມຫຼາຍ ງາມຫຼາຍ. ມາກັບສາວຕີຕອນນັ້ນກະບັນຍາກາດກະແບບນີ້ເນາະ ບັນຍາກາດບົດແບບນີ້ແຫຼະທຸກຄົນ. ໂດ ງາມຫຼາຍພີ່ນ້ອງ. ທຸກຄົນ ພາສາວຕີຍ່າງເລາະຂົວສະພານໄມ້ໄຜ່ແລ້ວບັດນີ້ເນາະ. ນີ້ທຸກຄົນ ບັນຍາກາດໂຄດໄດ້ເນາະ. ໂອ້ ເບິ່ງພີ່ນ້ອງ ເພິ່ນເຮັດພາຍໃນມື້ດຽວເນາະ ເສັດເປັນທີ່ລຽບຮ້ອຍເນາະ. ອໍ ໂທ້ ນີ້ ແຕ່ວ່າຈະມີບາງບ່ອນເນາະທີ່ມັນຄຸ້ງເນາະທຸກຄົນເນາະ ຫຼືວ່າມັນຫັກໄປແລ້ວເນາະ ເພິ່ນກໍຈະເອົາໄມ້ໂຕນີ້ມາແຊມເນາະ. ເປັນໃດ ບັນຍາກາດແບບນີ້ມັກບໍ່? ງາມ. ຍາວບໍ່? ຍາວ. ຂ້າມໄປທາງພຸ້ນກໍຊິເປັນໝູ່ບ້ານຂອງເຂົາເຈົ້າເນາະ. ທຸກຄົນ ນີ້ພີ່ນ້ອງ ດົນໆເທື່ອເນາະ ບ່າວລາເອັກຈັ່ງໄດ້ມາເນາະທຸກຄົນເນາະ. ເບິ່ງປານະ ເບິ່ງທຸກຄົນ ປານະໂຄດຫຼາຍເລີຍ ປານ້ອຍ. ພີ່ນ້ອງ ນີ້ເນາະ ບັນຍາກາດ ເພິ່ນສ້າງພາຍໃນມື້ດຽວແລ້ວເນາະພີ່ນ້ອງເນາະ. ຕັ້ງແຕ່ເພິ່ນສ້າງເສັດແລ້ວ ບ່າວໄທບ້ານນອກຍັງບໍ່ເຄີຍມາເນາະ. ນີ້ເປັນຄັ້ງແລກເນາະ ມາເບິ່ງເນາະ ຫຼັງຈາກທີ່ເພິ່ນສ້າງແລ້ວທຸກຄົນເນາະ. ນີ້ ເປັນຫຍັງທຸກຄົນເນາະ ສາວຕີ ບ່າວໄທບ້ານນອກ ບ່າວລາເອັກ ຈັ່ງຟ້າວມາເບິ່ງເນາະ ເພາະວ່າໜ້າຝົນຈັກໜ້ອຍ ນ້ຳກະຊິພັດໄປ ແລ້ວກະປີໜ້າເພິ່ນກະຊິໄດ້ສ້າງໃໝ່ອີກທຸກຄົນເນາະ ແມ່ນບໍ່? ແມ່ນແລ້ວ. ຄືວ່າຊຶມເຊົາແທ້ວະ? ບໍ່ໄດ້ຊຶມເຊົາ ມັນບໍ່ຕື່ນນັ້ນນະ. ອໍ ຫີນມັນກໍເປັນແບບນີ້. ແມ່ນ ນີ້ທຸກຄົນເນາະ ປ້າ ບັນຍາກາດດີເນາະ. ຈັບກ້ອງໃຫ້ແດ່ ທຸກຄົນ ສຸດຍອດເນາະ. ສຳລັບຜູ້ໃດທີ່ຢາກມາທ່ຽວກະເຊີນມາທ່ຽວໄດ້ພີ່ນ້ອງເນາະ. ຫ່າງໄກຈາກຕົວເມືອງກະປະມານ 2 ຫຼັກເນາະທຸກຄົນ ກະຖືວ່າບໍ່ໄດ້ໄກເດ້ພີ່ນ້ອງເນາະ ບໍ່ໄດ້ໄກເນາະ. ຂ້າມໄປນີ້ກະຊິເປັນໝູ່ບ້ານຂອງເຂົາເຈົ້າເນາະ ແລະ ໝູ່ບ້ານນີ້ວິຖີຊີວິດຂອງຊາວບ້ານກະຍັງໃຊ້ຊີວິດແບບດັ້ງເດີມເລີຍທຸກຄົນເນາະ. ເບິ່ງປາກະໂຄດຫຼາຍເນາະ. ອັນນີ້ຄືເຊລະນອງທຸກຄົນເອີ. ເຊລະນອງ ປາດ ເບິ່ງນະ ປາດ ເຊກລວນເນາະທຸກຄົນ. ໂຄດຫຼາຍ ໃຫຍ່ເນາະທຸກຄົນເນາະ. ວ້າ ເບິ່ງນະ ສົງໄສນະ ປາກຳລັງຂຶ້ນ ເບິ່ງປານ້ອຍ ໂຄດຫຼາຍເລີຍ. ໃນກ້ອງມັນບໍ່ເຫັນຊ້ຳ. ປາດ ເບິ່ງປາຄໍ່ນະທຸກຄົນ ຫຼືວ່າເຊເນາະ ຫຼືວ່າເຊກລວນນັ້ນເອງເນາະ. ຂະໜາດນັ້ນໄດ້ຈ້າບໍ່? ທາງພຸ້ນກະເປັນຂົວເຂົາສ້າງໃໝ່. ຍອດ. ນີ້ທຸກຄົນ ສາວຕີກໍໄດ້ມາຮອດແລ້ວເນາະທຸກຄົນ. ເປັນຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວເນາະ. ບັນຍາກາດຄືເຢັນເນາະທຸກຄົນ ມີລົມມາ. ເບິ່ງປານະທຸກຄົນ ປາໂຄດຫຼາຍ. ບັນຍາກາດກໍຊິປະມານນີ້ເລີຍທຸກຄົນ. ຄັນວ່າຊິມາຕອນແລງໆ ກໍຊິມີຜູ້ສາວ ຫຼືວ່າຜູ້ບ່າວມາອາບນ້ຳເນາະ. ເພາະວ່ານີ້ເຮົາມາແຕ່ເຊົ້າ ແຕ່ສອງຄົນດຽວ. ທຸກຄົນ ລືມເອົາອີ່ຫຍັງເກາະເຂົາເອີ້ນນະ ແຮ. ເອົາແຮມານຳຄືຊິດີເນາະ. ແມ່ນ. ນີ້ທຸກຄົນ ຖ້າເອົາແຮມານຳ ເດີ ບໍ່ເພງ່າຍເນາະ. ບໍ່ເພງ່າຍດອກ. ມັນຂົວເຂົາສ້າງມາ ທຸກຄົນເນາະ ພຸ້ນ ຂົວໃໝ່ກໍຢູ່ທາງລຸ່ມພຸ້ນເດີພີ່ນ້ອງເນາະ. ດຽວຈັກໜ້ອຍຊິພາທຸກຄົນມາເບິ່ງຂົວໃໝ່ເນາະ. ພຸ້ນ ທາງພຸ້ນກໍເດັກນ້ອຍຫາປາເນາະ. ມັນກໍຊິເພແລ້ວເນາະ. ໂອ້ ມັນກໍຊິເພແລ້ວເນາະ. ແຕ່ຖ້າລົດໃຫຍ່ໄປນີ້ກະອາດຊິບໍ່ປອດໄພປານໃດເນາະ ຕອນນີ້ມັນມີຂຸມມີຫຍັງລົງໄປແລ້ວ. ທາງພຸ້ນກໍຊິເປັນໝູ່ບ້ານອາລອງເນາະທຸກຄົນເນາະ. ມັນກໍຫຼາຍແທ້. ກໍຊິແມ່ນໝູ່ບ້ານອາລອງເບາະ. ອາລອງ ອາລອງ. ທາງພຸ້ນກໍຊິແມ່ນໝູ່ບ້ານອາລອງເນາະທຸກຄົນ. ພຸ້ນມີເດັກນ້ອຍມາຕະໄບເສຍເນາະ ຈັກເຂົາເອີ້ນຫຍັງ ວິກປາ. ແດດຊິອອກ ແລ້ວກະບັນຍາກາດມັນຊິງາມຂຶ້ນເນາະທຸກຄົນ. ແຕ່ນີ້ນະມັນຮົ່ມ ມັນເຊັດບັນຍາກາດໜາວໆຈັກໜ້ອຍໜຶ່ງ. ຄັນວ່າອອກແດດນີ້ ສາວຕີກໍຊິລົງໄປອາບນ້ຳເນາະ ຫຼືວ່າຫຼິ້ນນ້ຳ ແຕ່ວ່າມັນບໍ່ຄ່ອຍແດດ ມັນຊິໜາວໆ. ເປັນຂຸມ ຖອຍ ຖອຍໄປຈຸກີ້ເນາະ. ແຢດ ໂອເຄ ໂອເຄ. ກົດນີ້ເຈີ ໂທລະສັບໄໝ. ເອົ້າ ທຸກຄົນ ກໍຄືທຸກຄົນຮູ້ບໍ່ວ່າເນາະ ເປັນຫຍັງບ່າວລາເອັກຈຶ່ງຢາກມາທ່ຽວຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວຕອນນີ້ເນາະ? ເພາະວ່າປີນີ້ນະ ເພິ່ນສ້າງເປັນປີສຸດທ້າຍເດີພີ່ນ້ອງເດີເນາະ ແລະກະປີຕໍ່ໄປຈະບໍ່ມີຂົວສະພານໄມ້ໄຜ່ໃຫ້ພໍ່ແມ່ພີ່ນ້ອງທຸກຄົນ FC ໄດ້ຊົມໄດ້ເບິ່ງອີກແລ້ວເນາະ ເພາະວ່າປີຕໍ່ໄປເພິ່ນຈະໃສ່ຂົວທີ່ເພິ່ນສ້າງໄມ້ ຂົວປູນຢູ່ທາງລຸ່ມນະ ເພິ່ນຈະໃຊ້ງານຂົວໂຕນັ້ນອີກເນາະ ເວລາຂ້າມໄປໝູ່ບ້ານເນາະ ແລະກະຂົວໂຕນີ້ເພິ່ນຈະບໍ່ສ້າງແລ້ວເນາະ ເພາະວ່າຂົວທີ່ເພິ່ນສ້າງແຕ່ລະເທື່ອນີ້ເນາະ ປີລະເທື່ອເນາະ ເພິ່ນໄດ້ສ້າງຕະຫຼອດເນາະ ເວລາຝົນຕົກນ້ຳພັດລົງໄປເພິ່ນກະຈະບໍ່ມີເນາະ ແລະກະເພິ່ນກະຕ້ອງໄດ້ສ້າງທຸກໆປີເນາະ ແຕ່ວ່າປີນີ້ເປັນປີສຸດທ້າຍ ແລະກະປີຕໍ່ໄປຈະບໍ່ມີຂົວອີກແລ້ວພີ່ນ້ອງ. ອັນນີ້ຄືຄຳຮູ້ເນາະ ທີ່ເຮົາໄດ້ຄວາມຮູ້ມາຈາກຊາວບ້ານເນາະ ທີ່ເຮົາໄດ້ພໍ້ເມື່ອກີ້ນີ້ເນາະ ອ້າຍເພິ່ນເວົ້າວ່າປີຕໍ່ໄປຈະບໍ່ມີເລີຍເດີນ້ອງເນາະ. ບ່າວລາເອັກເລີຍຕັດສິນໃຈຖ່າຍຄລິບຖ່າຍຮູບຫຼາຍໆ ມື້ນີ້ເກັບໄວ້ເບິ່ງເນາະ ປີຕໍ່ໆໄປເນາະ ເພາະວ່າປີຕໍ່ໄປຈະບໍ່ມີແລ້ວ. ຂອບໃຈທຸກຄົນເນາະ. ໂອເຄ ປິດແລ້ວໄໝ? ອ້າວ ທຸກຄົນ ມື້ນີ້ກະມີຜູ້ໃຫຍ່ເນາະ ມາທ່ຽວຫຼາຍຄົນເນາະ ເພາະວ່າເປັນປີສຸດທ້າຍທີ່ຈະມີຂົວສະພານໄມ້ໄຜ່ເນາະ ແລ້ວກະປີຕໍ່ໄປຈະບໍ່ມີແລ້ວພີ່ນ້ອງ. ມື້ນີ້ກະແຂກມາທ່ຽວຫຼາຍຄົນເນາະ. ໂອ້ ນີ້ພີ່ນ້ອງເນາະ ປາດ ມາຫຼາຍຄົນເນາະ ທະຫານເນາະ ມາທ່ຽວພີ່ນ້ອງ ແລ້ວກະເພິ່ນໄດ້ຂໍຖ່າຍຮູບນຳສາວຕີເນາະ ເພິ່ນວ່າສາວຕີຄົນດັງ ແລ້ວກະເພິ່ນຂໍຖ່າຍຮູບນຳສາວຕີເນາະ ເພິ່ນວ່າສາວຕີຄົນດັງເນາະພີ່ນ້ອງ ນີ້ເນາະ. ຄົນເນາະ ຝາກໃຫ້ທຸກຄົນເບິ່ງເຕັມທີ່ເດີ ຄລິບນີ້ເດີພີ່ນ້ອງເນາະ ເພາະວ່າປີຕໍ່ໄປຈະບໍ່ມີແລ້ວເນາະພີ່ນ້ອງ. ໂຕ ພີ່ນ້ອງເອີຍເນາະ ນີ້ເນາະ ສາວຕີກຳລັງແຕ່ງໂຕເນາະ ດຽວຈັກໜ້ອຍກະຊິປ່ຽນອັນຄອນເທັນໃໝ່ເນາະ ຊິໃຫ້ລາວນຸ່ງສິ້ນ ແລ້ວກະຍ່າງເລາະເຂົ້າໄປທຸກຄົນ ຈະເກັບເປັນພາບເນາະ ພາບທີ່ຖ່າຍກັບຮູບຄົວນີ້ເປັນຮູບສຸດທ້າຍເນາະ ທີ່ໄດ້ຖ່າຍກັບຄົວເນາະ. ປີຕໍ່ໄປຈະບໍ່ມີແລ້ວທຸກຄົນເນາະ. ນີ້ ມື້ນີ້ກໍມີ FC ເນາະ FC ບ່າວທະຫານເນາະ ມາຖ່າຍຄລິບ ຖ່າຍຮູບກັບລາວເນາະ. ໂອ້ ມີ FC ເນາະ ເພິ່ນວ່າຄົນດັງ ເພິ່ນວ່າຄົນດັງໄຟເນາະ. ເປັນບາງຊ່ວງຫຍັງວະ ຊ່ວງດັງຕິດ ຊ່ວງດັງບໍ່ຕິດເນາະ. ແມ່ນ ເຜີໆກໍບໍ່ຄ່ອຍໄດ້ດັງ. ຕອນນີ້ກຳລັງແຕ່ງໂຕເນາະ ຊິປ່ຽນລຸກໃໝ່ເພິ່ນວ່າ. ລຸກເກົ່າຫັ້ນແຫຼະ ແຕ່ເສື້ອໃໝ່. ປະແປ້ງກ່ອນເດີທຸກຄົນ. ໂອ້ ປາກບໍ່ແດງ ບໍ່ມີແຮງເດີນ. ບໍ່ແມ່ນນະ ຢາກທາໃຫ້ມັນງາມສຸດ. ໃຫ້ທຸກຄົນມາເບິ່ງເນາະ. ມື້ນີ້ນະ ລາຍເອັກນະ ຈະຢູ່ເມືອງນອງເບິດມື້ເລີຍທຸກຄົນເນາະ ຫາຖ່າຍວິວບັນຍາກາດຊົນນະບົດຂອງເມືອງນອງນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ສຸດຍອດພີ່ນ້ອງ ບັນຍາກາດເນາະ. ໂອ້ໂຕ ຄັກຫຼາຍ ຄັກຫຼາຍພີ່ນ້ອງ. ນ້ຳກໍໂຄດເຢັນດີເລີຍທຸກຄົນ. ນີ້ເນາະ. ເນາະທຸກຄົນ ສາວຕີຈະພາໄປຊົມບັນຍາກາດເນາະ. ມາເດີຈ້າທຸກຄົນ ດຽວນ້ອງຕີຊິພາທຸກຄົນໄປຊົມບັນຍາກາດແຄມນ້ຳເນາະ. ອາກາດກໍຊິເຢັນໆເນາະທຸກຄົນ. ບັນຍາກາດຄັກໆເລີຍທຸກຄົນເນາະ. ນາຍຍ່າງເລາະຢູ່ນະ ຈະດາວ ຈະເປີດດາວ. ອ້າວ ໄລ່ລະ. ເປັນຈັ່ງໃດແດ່ທຸກຄົນ ທຳມະຊາດງາມຢູ່ບໍ່? ະ ລາວຢາກມາເຫັນທຳມະຊາດຂອງເມືອງນອງ ກໍເລີຍພາລາວມາມື້ນີ້ເນາະ. ຄັກບໍ່? ນີ້ພີ່ນ້ອງເນາະ ໂອ້ ສຸດຍອດຫຼາຍເລີຍ. ພຸ້ນ ຂົວໃໝ່ແມ່ນທາງລຸ່ມພຸ້ນເດີ. ຢາກປາຕະກີ້ຢູ່ໃນ ງາມແຮງທຸກຄົນ. ພາທຸກຄົນມາເບິ່ງຂົວເນາະ ເພາະວ່າເພິ່ນຊິເຮັດເປັນປີສຸດທ້າຍແລ້ວ ຊິບໍ່ໄດ້ເຫັນຂົວອີກແລ້ວເນາະ. ຊິມີແຕ່ຂົວກໍ່ສ້າງໃໝ່ ຂົວນີ້ເຂົາເຈົ້າຊິບໍ່ສ້າງແລ້ວເນາະປີໜ້າ. ໃຫ້ທຸກຄົນເບິ່ງຫຼາຍໆເນາະ ເບິ່ງຂົວແລ້ວກໍເບິ່ງສາວຕີນຳ. ຜູ້ໃດບໍ່ມັກເບິ່ງນ້ອງຕີກໍໃຫ້ເບິ່ງທຳມະຊາດເອົາເດີທຸກຄົນ ວ່າທຳມະຊາດງາມປານໃດ. ອ້າວ ທຸກຄົນ ຕອນນີ້ຄືບ່າວລາເອັກກັບສາວຕີເນາະ ໄດ້ອອກຈາກອັນສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວແລ້ວພີ່ນ້ອງ. ກະຕອນນີ້ເຮົາກະຊິໄປເບິ່ງຂົວໃໝ່ເນາະ ວ່າຈະເປັນຈັ່ງໃດທຸກຄົນເນາະ. ຂົວໃໝ່ເຂົາເປີດມາປະມານເດືອນສອງເດືອນແລ້ວເນາະ ປະມານນັ້ນແຫຼະພີ່ນ້ອງ. ແຕ່ວ່າລາເອັກຍັງບໍ່ໄດ້ໄປເທື່ອເນາະ. ຕອນນີ້ເຮົາກໍອອກຈາກສະພານໄມ້ໄຜ່ແລ້ວ ຊິມາເບິ່ງຂົວໃໝ່ເພິ່ນເຮັດ ບັດນີ້ເປັນຈັ່ງໃດພີ່ນ້ອງ ໄປເບິ່ງເນາະ. ນີ້ ໂອ້ ອາກາດຮ້ອນເນາະບັດນີ້. ຕົງນີ້ພີ່ນ້ອງ ໂອ້ ຮ້ອນຫຼາຍເນາະພີ່ນ້ອງເນາະ. ຄັກແທ້ເນາະ ນີ້ ນີ້ພີ່ນ້ອງ ໂອ້ ງາມໆ ພີ່ນ້ອງ ງາມຫຼາຍ ງາມຫຼາຍເນາະ. ໂອ້ ນີ້ຄືຂົວໃໝ່ເດີ ຂົວຂ້າມເຊລະນອງເນາະ ໄປໝູ່ບ້ານປໍ ບ້ານຫຍັງຕ່າງໆ ເຂົ້າໄປໃນຊົນນະບົດເນາະພີ່ນ້ອງ. ນີ້ແຫຼະ ເດີ ຂົວງາມພີ່ນ້ອງ ພຸ້ນເນາະ. ສຸດຍອດຫຼາຍ ຄັກເລີຍທຸກຄົນ ທຸກຄົນ. ນີ້ເນາະ ໂອ້ ວິວງາມທຸກຄົນເນາະ. ນີ້ເຊລະນອງເນາະ ອັນນີ້ຂົວໃໝ່ທຸກຄົນ. ເຢັນຂະໜາດເລີຍໝ່ອງນີ້ເນາະ. ທຸກຄົນ ນີ້ ຍາວເນາະ ຍາວຫຼາຍເຕີບຢູ່ທຸກຄົນ. ທາງລຸ່ມກໍເປັນໄວລຸ້ນອາບນ້ຳເນາະທຸກຄົນເນາະ. ຊິຊູມໃຫ້ເບິ່ງເນາະ ໄວລຸ້ນເຂົາເຈົ້າອາບນ້ຳເດີພີ່ນ້ອງເດີ ເຫັນບໍ່ນີ້. ພຸ້ນ ຂົວສະພານໄມ້ໄຜ່ຢູ່ເທິງພຸ້ນນະພີ່ນ້ອງ ເຫັນໜ້ອຍດຽວໜຶ່ງເນາະ ເຫັນບໍ່? ນີ້ທຸກຄົນ ສາວຕີທີ່ວ່າຢາກເບິ່ງຂົວສະພານໄມ້ໄຜ່ ເອີຍ ຂົວໃໝ່ຂອງຢູ່ເມືອງເນາະ ຂົວຂ້າມເຊລະນອງເນາະ ຂົວໃໝ່ ເຊລະນອງ. ເອົາ ຮ້ອງເພງໃຫ້ເບິ່ງດູ ຮ້ອງເຊລະນອງ ເຊລະນອງ. ໂອ້ໂຫ ໂອ້ ສຸດຍອດພີ່ນ້ອງ ເຢັນ ຄັກຫຼາຍ ຄັກຫຼາຍ. ໂອ້ ເຊລະນອງນີ້ມີປາຫຼາຍເດີທຸກຄົນເນາະ ເຊນີ້ເນາະ ເປັນເຊທີ່ມີປາຫຼາຍໆເນາະ ເຂົາເຈົ້າຫາຢູ່ຫາກິນ ຂອງກິນຂອງຢາກທຳມະຊາດນີ້ຍັງຫຼາຍເນາະ ເຂດນີ້ເນາະພີ່ນ້ອງເນາະ. ບໍ່ຄືທາງເຂດເຊໂປນເຮົາເນາະ ເຂດເຊໂປນນີ້ຖືວ່າຍັງໜ້ອຍເນາະ ຂອງກິນຂອງຢາກ ປະເພດຂອງປ່າຂອງດົງນີ້ ຫາຍາກແຫຼະເນາະ ໜໍ່ໄມ້ກະຍັງຫາຍາກແຫຼະເນາະ. ອັນນີ້ຈະເປັນທາງລຸ່ມເນາະທຸກຄົນເນາະ. ປາດ ເບິ່ງມີຫີນຫຼາຍໆ ພີ່ນ້ອງ ຄັກອີ່ຫຼີ. ໂອ້ ສຸດຍອດເລີຍ. ແນມລົງໄປບໍ່ໄດ້ເລີຍ ເພາະວ່າ ມັນສ່ຽວບໍ່? ແມ່ນ. ຊິເປັນຫຍັງ ໂດດກໍໄດ້ນີ້. ບໍ່ນະ ມັນມີຂ່າວວ່າ ໄປ. ອໍ ສົມໃຈແລ້ວບໍ່ນີ້? ສົມໃຈແລ້ວ. ປະລູກປະເຕົ້າເນາະ ເພື່ອມາເບິ່ງຂົວ. ຢ່າເວົ້າເຖິງລູກເລີຍເຖາະ. ທຸກຄົນ ສາວຕີບອກວ່າເພິ່ນໄດ້ເບິ່ງສົມໃຈແລ້ວເນາະ. ນີ້ຄືຂົວໃໝ່ຂ້າມເຊລະນອງ ຢູ່ເມືອງນອງເນາະທຸກຄົນເນາະ. ດຽວເຮົາກະຊິໄດ້ເດີນທາງໄປຫາພັກຜ່ອນຢູ່ແຖວເມືອງພຸ້ນລະພີ່ນ້ອງ. ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ. ແມ່ນ. ໄປທຸກຄົນ ດຽວເຮົາຊິເດີນທາງໄປນຳກັນເນາະ ໄປຫາພັກຜ່ອນແຖວເມືອງນຳກັນເນາະທຸກຄົນເນາະ. ໂອເຄທຸກຄົນ ພໍ້ກັນໃນເມືອງນອງເນາະ. ທຸກຄົນ ດຽວເຮົາໄປຫາພັກທ່ຽງນຳກັນເນາະ ໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍເນາະ.